10. 4 ແມັດ ປະມານ 4 ແມັດ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ຢູ່ກັບບ່າວໂອລິອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ບ່າວໂອລິຊິວ່າໄປຈ່າຍຄ່າເສົາບ້ານພີ່ນ້ອງ ເສົາບ້ານນ້ອງແຕເນາະ. ພໍດີວ່າເສົາບ້ານນ້ອງແຕມາຮອດແລ້ວ. ມື້ນີ້ບ່າວໂອລິກໍຢູ່ທີ່ດິນຂອງນ້ອງແຕນີ້ລະພີ່ນ້ອງເນາະ. ເລື່ອງລາວຂອງນ້ອງແຕດຣາມາກໍໜ້າຈະຈົບແລ້ວລະພີ່ນ້ອງ ເພາະວ່າລາວໄດ້ກັບບ້ານແລ້ວເນາະ. ບ່າວໂອລິໄປສົ່ງໃສ່ ບຂສ ແລ້ວ ຫຼືວ່າຄິວລົດແລ້ວ. ບ່າວໂອລິຂໍເວົ້າເສີມແດ່ຈັກໜ້ອຍພີ່ນ້ອງ ເລື່ອງອັນນັ້ນພີ່ນ້ອງເນາະ. ເລື່ອງກໍຄືກີ້ນີ້ເນາະ ອັນທາງ ໂອ້ ວ່າຊິເວົ້າແລ້ວບໍ່ເວົ້າດີກວ່າພີ່ນ້ອງເນາະ ຈັກໜ້ອຍຊິດຣາມາ. ເອົາ ເວົ້າເລື່ອງເສົາດີກວ່າພີ່ນ້ອງເນາະ. ເສົານີ້ມາແລ້ວພີ່ນ້ອງ ຫົກຕົ້ນ ເຫຼືອອີກສາມພີ່ນ້ອງເນາະ. ເສົາໜຶ່ງກໍ 500,000 ເກົ້າ ເກົ້າຫ້າ 45 ກໍ 4,500,000 ພີ່ນ້ອງ. ເຮົາໄປແລກເງິນມາແລ້ວ ຕຽມຈ່າຍຄ່າເສົາ ອັນນີ້ນະເນາະພີ່ນ້ອງເນາະ ຕຽມຈ່າຍຄ່າເສົາ. ຖ້າເສົາມາແລ້ວ ບາດນີ້ກໍຕຽມຈ່າຍຄ່າເສົາເນາະ. ຖ້າມັນມາຄົບພຸ້ນລະ ເຮົາຈັ່ງຊິຈ່າຍພີ່ນ້ອງເນາະ. ກ່ອນອື່ນກໍເຮົາໄປເບິ່ງເສົາກັນກ່ອນ. ກ່ອນອື່ນບ່າວໂອລິກໍຕ້ອງຂໍຂອບບຸນຂອບຄຸນທາງເອື້ອຍຈູລີເດີ ໃຫ້ບ່າວໂອລິເປັນສະພານບຸນໃຫ້ເນາະ. ກໍບ່າວໂອລິກໍທຳດີທີ່ສຸດນັ້ນແຫຼະພີ່ນ້ອງເນາະ ທຳດີທີ່ສຸດ ບ່ອນວ່າເຮົາກໍໄປສົ່ງຮອດໝ່ອງຮອດບ່ອນ ເປັນເທື່ອທີສອງເນາະພີ່ນ້ອງເນາະ. ກໍຄືບ່າວໂອລິເຕືອນ ແລ້ວກໍບອກນ້ອງແຕຕະຫຼອດວ່າ ການທີ່ເຮົາໄປນອນເຮືອນຄົນອື່ນເນາະ ມັນກໍຕ້ອງເປັນ ຕ້ອງເກງໃຈເຂົານຳ ເພາະວ່າເຮົາກໍໃຫຍ່ແລ້ວ ມັນບໍ່ແມ່ນເດັກນ້ອຍ. ການໄປນອນເຮືອນຜູ້ອື່ນນີ້ພີ່ນ້ອງເນາະ ບັດສຸດທ້າຍມານະ ຜູ້ອື່ນນະ FC ນະ ຊິໄປດ່າວ່າບໍ່ມີນ້ຳໃຈຊັ້ນຊີ້ນະ ກໍຄືເອື້ອຍນາງເນາະພີ່ນ້ອງເນາະ. FC ກໍໄປຖະຫຼົ່ມລາວຫຼາຍ ວ່າລາວບໍ່ມີນ້ຳໃຈຊັ້ນນີ້ ມັນບໍ່ແມ່ນໃດ໋ພີ່ນ້ອງເອີຍເນາະ. ມັນບໍ່ແມ່ນຈັ່ງຊັ້ນເນາະ ມີແຕ່ວ່າໃຫ້ FC ພິຈາລະນາເບິ່ງຄັກໆກ່ອນຊິວ່າຫຍັງພີ່ນ້ອງເອີຍເນາະ. ທີ່ຈະ ເອົາ ພີ່ນ້ອງມາເບິ່ງອັນນີ້ເລີຍພີ່ນ້ອງເນາະ. ເສົາໄມ້ພີ່ນ້ອງເນາະ ມາແລ້ວຫົກຕົ້ນ ມີແຕ່ເສົາບັກໃຫຍ່ເລີຍພີ່ນ້ອງ. ມີແຕ່ວ່າໃຫ້ເພິ່ນນັ້ນແກະກາບເນາະ ແກະກາບອອກ ແລ້ວກໍຕັ້ງຂຶ້ນ ແລ້ວກໍທາສີເອົາ ມັນກໍງາມພີ່ນ້ອງ. ມີແຕ່ເສົາໃຫຍ່ໆເລີຍໄດ໋ພີ່ນ້ອງເອີຍ ເສົາລະ 500,000 ພໍຊື້ຢູ່ ບ່າວໂອລິວ່າເນາະ. ເອົາ ໂອເຄພີ່ນ້ອງ ໄປເບິ່ງນຳກັນ. FC ກໍດຣາມາຫຼາຍໆໆ ພີ່ນ້ອງເນາະ ສຳລັບຄລິບນ້ອງແຕ FC ດຣາມາວ່າ ນ້ອງແຕນີ້ເປັນນາຍບ່າວໂອລິແລ້ວ FC ວ່າເນາະ. ແມັດ ແມັດມາດຶງເບິ່ງ. ເອົາ ບ່າວໂອລິຊິດຶງແມັດເບິ່ງກ່ອນພີ່ນ້ອງເອີຍ. 4 ແມັດ 4 ແມັດ 10. 4 ແມັດ ປະມານ 4 ແມັດ. 4 ແມັດ 10. 4 ແມັດ 10 ພີ່ນ້ອງເອີຍເນາະ. 4 ແມັດ ມາດຕະຖານ. ນີ້ລະພີ່ນ້ອງເອີຍ ເສົາກໍໄດ້ ຍັງຢູ່ສາມຕົ້ນເດີພີ່ນ້ອງເນາະ ບໍ່ແລ້ວ ຫົກແລ້ວ. ເຮັດໃດຊິຍໍໄດ້ເນາະ ບາດນີ້ພີ່ນ້ອງ ໃຫຍ່ແຮງກະດອກ. ຕ້ອງມີຈັກສະຕິນເນາະ ໃຫຍ່ແຮງ ເຮັດໃດຈັ່ງຍໍຂຶ້ນລົດໄດ້. ໂອ້ ທີໂດ ເສົາມີແຕ່ເສົາໄມ້ແກ່ນຊ້ຳ ຢູ່ໄດ້ຢູ່ເປັນ 10 ປີ. 10 ປີພີ່ນ້ອງຢູ່ໄດ້. ເຮັດວ່າເຂົາແກ່ມາໄດ້ຈັ່ງໃດ ເບົາຫຼີນະ ເຂົາແກ່ມາໄດ້ຈັ່ງໃດວະພີ່ນ້ອງເອີຍ. ເດ້ ເຫຼືອອີກສາມຕົ້ນ. ຕົວນີ້ນີ້ຈະເປັນໄມ້ຈິກບໍ່ພີ່ນ້ອງ ໄມ້ຮັງ ໄມ້ຮັງຕົວນີ້ ຈິກ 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 ຮັງຕົ້ນດຽວນີ້. ປ້າ ມີແຕ່ເສົາໃຫຍ່ໆ ເຮັດໃຫ້ພີ່ນ້ອງຍໍໄດ້ ແລ້ວແຕ່ຊ່າງເພິ່ນແລ້ວເນາະ ແລ້ວແຕ່ຊ່າງເພິ່ນໄດ໋ນະ. ພໍປອກກາບອອກແລ້ວກໍທາສີນີ້ ໂອ້ ສຸດຍອດພີ່ນ້ອງ. ຄືຕົວນີ້ນີ້ມັນແກ່ນແລ້ວຕົວນີ້ ເຫຼືອແຕ່ເຮົາຕັ້ງຂຶ້ນ ແລ້ວກໍຕົວໃດມັນຂີ້ລ້າຍໜ້ອຍໜຶ່ງ ເຮົາກໍຖາກອອກ ຖາກອອກ ແລ້ວກໍທາສີໃສ່. ບໍ່ມີຫຍັງດອກຊິຂີ້ລ້າຍນະພີ່ນ້ອງເອີຍ. FC ວ່າຂີ້ລ້າຍແທ້ວ່າຊັ້ນຊະ ບໍ່ຂີ້ລ້າຍດອກພີ່ນ້ອງ. ນີ້ ເພິ່ນພັງແດນໄວ້ນີ້. ນີ້ລະພີ່ນ້ອງເອີຍເນາະ ເສົາອີ່ຫຍັງກໍໄດ້ເບິດແລ້ວເດີ ບາດນີ້ພີ່ນ້ອງເອີຍ. ມີແຕ່ວ່າຖ້າຈ່າຍເງິນເພິ່ນ ບັດເສົາສາມຕົ້ນນະມາ ພີ່ນ້ອງເອີຍເນາະ. ເສົາສາມຕົ້ນມາລະ ເຮົາກໍຈ່າຍເງິນເພິ່ນ ຈ່າຍເງິນເພິ່ນແລ້ວ ບ່າວລີກໍຕຽມຊິໄປຫາຊ່າງບາດນີ້ພີ່ນ້ອງ ຫາຊ່າງຢູ່ບ້ານອ້າຍນາຍ ວ່າເພິ່ນພ້ອມມາຍາມໃດເນາະ. ຖ້າເພິ່ນພ້ອມມາຍາມໃດ ເຮົາກໍຊິສັ່ງໄມ້ມາ. ແຮ່ຊາຍຂອງແມ່ຕູ້ແກ້ວ. ໂອ້ຍ ນີ້ແຫຼະພີ່ນ້ອງ ເຮືອນແມ່ຕູ້ແກ້ວນີ້ລະ ຍັງອັນນັ້ນຢູ່ເນາະ ຍັງເປັນຝາຈາດຢູ່. ຖ້າມີ FC ຫຼືຜູ້ໃຫຍ່ໃຈດີຢາກປ່ຽນຝານີ້ໃຫ້ລາວນີ້ກໍໄດ້ເດີເນາະ. ຝາເຊື້ອລາຄືຊິບໍ່ເບິດຫຼາຍ FC ຄືເຫັນລາວນະ ໃສ່ຝາເຊື້ອລາໃຫ້ລາວ. ແຕ່ວ່າກໍແໜ້ນຢູ່ເດ້ພີ່ນ້ອງເອີຍ ຝານີ້ກໍໄດ້. ແໜ້ນຢູ່. ເບິ່ງພີ່ນ້ອງ ເບິ່ງອັນເສົາ ໄມ້ຈິກໄມ້ຮັງ ໄມ້ຈິກໄມ້ຮັງ. ເສົາແບບນີ້ນີ້ FC ບໍ່ຕ້ອງຫ່ວງເດີວ່າມັນຊິດອກເລີຍນະ. ຄົນຢູ່ເຮືອນປະມານຫ້າຊາດ 10 ຊາດພຸ້ນລະ ເວົ້າຄວາມຊື່ໂລດຊະ. ມັນບໍ່ດອກດອກ ເສົາແບບນີ້ແຮງນານດອກ. ບາງທ່ານວ່າເອົາເສົາຫຼ່ຽມເດີ ເບົາລິ ເສົາຫຼ່ຽມມັນເສົາລະລ້ານປາຍໄດ໋ພີ່ນ້ອງເອີຍ ຈັ່ງຄ່າແກ່ໃຫ້ນະ. ອັນນີ້ 500,000 ໜຶ່ງ ແບບໃດກໍໄດ້ນະພີ່ນ້ອງເນາະ. ປະຢັດງົບນຳ ວ່າຊັ້ນຊະ ປະຢັດງົບປະມານໄປນຳແດ່ເນາະພີ່ນ້ອງເນາະ. ຮ້ອນແຮງພີ່ນ້ອງ ເບົາລິໄປໃສບໍ່ໄດ້ເລີຍເນາະ. ເບິ່ງ ເບົາລິຊິທົດສອບສ້າງຍວກນີ້ ສ້າງແມ່ແອນນາກັບເອື້ອຍ ເອີຍ ສ້າງແມ່ແອນນາ ແລ້ວກໍແມ່ນ້ອຍເພິ່ນສັກໃຫ້ໄດ້ນີ້ພີ່ນ້ອງ. ນີ້ ສັກໃຫ້ແລ້ວກໍວ່າເພິ່ນຊິຢູ່ໃສກໍບໍ່ໄດ້ສັກ. ມີນ້ຳຢູ່. ມື້ວານນີ້ເວົ້າວ່າມາເບິດແລ້ວວ່າຊັ້ນຊະ ມື້ວານນີ້ເສົານະ ເບົາລິກໍເລີຍເຂົ້າມາ ພີ່ນ້ອງເອີຍ. ນີ້ລະພີ່ນ້ອງເນາະ ທຸກຢ່າງກະຈົບລົງດ້ວຍດີ ດຣາມາກໍໄດ້ພີ່ນ້ອງເອີຍ. ເບົາລິລໍເພິ່ນແກ້ມາອີກໄດ໋ ດຽວນີ້ນະ ແກ້ມາອີກແລ້ວຊິຈ່າຍເງິນເພິ່ນ. ຖ້າເພິ່ນບໍ່ແກ້ມາອີກ ນານມາເນາະ ນານມາ ເບົາລິກໍຊິໄດ້ອອກໄປກ່ອນ ອອກໄປກ່ອນແລ້ວເຮົາກໍຊິບໍ່ໄດ້ເງິນໃຫ້ເງິນອັນນັ້ນເພິ່ນ ພີ່ນ້ອງເອີຍ. ໄວ້ມື້ໃໝ່ພຸ້ນແລ້ວ ເຮົາຈຶ່ງຊິເອົາເງິນມາໃຫ້ເພິ່ນ. ຄັນເສົາບໍ່ມາເບິດ ບໍ່ອັນນັ້ນໄດ໋ພີ່ນ້ອງເອີຍ. ມັນບໍ່ໄດ້. ຄັນສົມມຸດວ່າເຮົາຈ່າຍເງິນເຂົາກ່ອນ ເຮົາຍັງບໍ່ໄດ້ເນາະ. ສະຫຼຸບແລ້ວກໍມື້ອື່ນພີ່ນ້ອງເນາະ ເຮົາໂທຫາຊ່າງແລ້ວ ໂທຫາຊ່າງອັນເສົາແລ້ວ ບໍ່ໄດ້ ເພິ່ນວ່າມື້ນີ້ລົດຮົ່ວ ລົດເພຢູ່ກາງດົງ. ຖ້າແລ້ວເລີຍ ເວົ້າເລີຍ ຖ້າເປັນຊົ່ວໂມງເລີຍ ປິດກ້ອງແລ້ວຖ້າເປັນຊົ່ວໂມງແລ້ວ ອົດບໍ່ໄດ້ກໍເລີຍໂທຫາເພິ່ນວ່າລົດເພຢູ່ກາງດົງ ເປັນມື້ອື່ນເຊົ້າເດີ ເພິ່ນວ່າ ຊິມ້າງລົດໄປແປງກ່ອນວ່າ ຕີນລົດເພິ່ນແຕກ ພີ່ນ້ອງເນາະ. ເພິ່ນແກ້ບໍ່ໄດ້ເດ້ ຄັນຕີນລົດແຕກ ແກ້ໄມ້ເສົາປານນີ້ນະ ພີ່ນ້ອງເອີຍເນາະ. ຖືວ່າງາມໄດ້ແບບຢູ່ດອກພີ່ນ້ອງ ເສົາແບບຢູ່ ພີ່ນ້ອງ ໃຫ້ສະບາຍໃຈໄດ້ເລີຍ ວ່າມັນຊິດອກບໍ່ ເອົາບໍ່ດອກ ເບົາລິຮັບປະກັນໃຫ້ ເອົາ ຮັບປະກັນໃຫ້ເລີຍ. ມື້ນີ້ເສົາຊິດອກໄດ້ຈັ່ງໃດ? ອໍ ໂທ້ ບໍ່ຕີງຈັກດີເລີຍ ເສົາມີແຕ່ເສົາຄັກໆ. ເຮີ້ຍ ດີໄດ໋ພີ່ນ້ອງເອີຍເນາະ. ຂະໜາດຫຼັກຮົ້ວຊື່ໆ ມັນຍັງຫຼັກລະ 30 40 50 ລະໄດ໋ດຽວນີ້ພີ່ນ້ອງ. ເສົານີ້ມີແຕ່ເສົາ 500,000 ເບິ່ງຍາວເປັນຍາວເນາະ. ທີ່ແທ້ພີ່ນ້ອງ ນີ້ລົດບ່າວລິ ກໍເບິ່ງຊິໄດ້ເດີນທາງແລ້ວ ບ່າວລິກັບບາດນີ້ ຖ່າຍເອົາທາງບ່າວລິເດີນນີ້ລະ ມັນຮ້ອນແຮງ. ບ່າວລິກໍຊິເຂົ້າໄປຈອບພຸ້ນລະພີ່ນ້ອງເນາະ ແມ່ຕູ້ສະເຫວີຍ ພີ່ນ້ອງເນາະ. ຖ່າຍແມ່ຕູ້ສະເຫວີຍໃຫ້ FC ເບິ່ງ ແຕ່ເກົ່ານະພີ່ນ້ອງ ແຕ່ເກົ່າແມ່ຕູ້ສະເຫວີຍນະ ເປັນແມ່ແອນນາເພິ່ນຊ່ອຍເນາະ ແຕ່ເກົ່າ ແຕ່ເກົ່າແມ່ແອນນາເພິ່ນຊ່ອຍຢູ່ ແມ່ແອນນາ ແມ່ນ້ອຍເພິ່ນຊ່ອຍຢູ່. ຕອນເພິ່ນນັ້ນນະ ຕອນເພິ່ນເຫັນຄລິບເນາະ. ອັນນີ້ເຮົາກໍເຂົ້າໄປຈອບລາວ. ເອົາແທ້ ນີ້ນ້ຳມັນລົດບ່າວລິກໍໄດ້ ຊິເບິດລະ ຊ່ວຍໄປເຕີມນ້ຳມັນ ຈາກ 50 ເປັນ 60 70. ໄປໃສ? ໂດຍ ແນມເສົາໃຫ້ແດ່ເດີ ຢ່າແບກໄປຫຼິ້ນເດີ ຢ່າແບກໄປຫຼິ້ນເດີ ຢ່າແບກເສົາຂ້ອຍໄປຫຼິ້ນເດີ ວ່າຊີ້. ແຕ່ໃຜຊິແບກໄດ້ເນາະພີ່ນ້ອງ ນີ້ໄງ ນີ້ລະເຮືອນເອື້ອຍນາງພີ່ນ້ອງເອີຍ ເຮືອນເອື້ອຍນາງ ເຮືອນເອື້ອຍນາງ. ເຮົາບໍ່ລົບກວນລາວດອກພີ່ນ້ອງເນາະ. ເສົາໄມ້ຄືກັນນີ້ກໍໄດ້ ແຕ່ວ່າເຂົາເຈົ້າເຮັດເປັນເຮືອນຫຼັງໃຫຍ່ ເຮືອນສາວກ້ວຍ ເຮືອນບ່າວໝານຫຼັງນີ້ ອາກາດຮ້ອນແຮງ. ນີ້ກໍຮ້ອນໆ ພີ່ນ້ອງ ອາກາດ ຈາກທາງເຮືອນນ້ອງແຕມານີ້ ມາຮອດນີ້ກໍມັນບໍ່ໄດ້ໄກເດ້ພີ່ນ້ອງ ແປັບດຽວພີ່ນ້ອງ. ເສົາຮົ່ມກໍຮ້ອນແຮງ. ໂອ້ ບາດນີ້ ນີ້ລະພີ່ນ້ອງເນາະ ຊຸດເດີນທາງຂອງບ່າວລິກໍມີໝວກກັນນັອກ ຖ້າບໍ່ມີໝວກກັນນັອກນີ້ກໍຄືບໍ່ໄປແລ້ວ ບ່າວລິມັນຮ້ອນແຮງ ອັນຕະລາຍ. ໂອເຄ ບາດນີ້ພີ່ນ້ອງ ສຳລັບຄລິບນີ້ເຮົາຊິຂໍໂຕກ່ອນພີ່ນ້ອງເນາະ ບໍ່ໄດ້ຈ່າຍທັງຄ່າເຊົ່າກໍໄດ້. ອ້າຍ ຈັ່ງໃດກໍຢູ່ດີມີແຮງພີ່ນ້ອງ ເຮົາຊິໄດ້ຂໍໂຕກ່ອນບາດນີ້ ເສົາຮົ່ມຈັກໜ້ອຍ ເຮົາກໍຊິເດີນທາງຕໍ່ເນາະ. ສະບາຍດີ ບາຍບາຍ.